ປັນເຄື່ອງອັນນ່າມືສອງເນາະ ກ້ອງ Insta 360 X4 ເນາະ X4 ເນາະ ຄືວ່າສັ່ງມາແຕ່ໂປຣຕຸເກດເນາະທຸກຄົນເນາະ. ລະເຄື່ອງຫາກໍມາຮອດອັນນ່າມື້ນີ້ ຕົວນີ້ຖືວ່າຢາກລອງໃຊ້ເນາະ ຖ້າໃຊ້ດີໃຊ້ຄັກເນາະ ລະຊິມາແບ່ງໃຫ້ FC ທຸກທ່ານເນາະ. ເປີດເຄື່ອງໄດ້ປົກກະຕິເນາະ. ຕົວນີ້ຈະມີແຕ່ຕົວເຄື່ອງກັບອັນນ່າແບັດເຕີຣີສອງກ້ອນເນາະ ສອງກ້ອນນີ້ ສອງກ້ອນເນາະທຸກຄົນເນາະ. ຕອນນີ້ເຮົາຢູ່ເບວຢ້ຽມເນາະທຸກຄົນເນາະ. ຊິລອງໃຊ້ເບິ່ງກ່ອນເນາະທຸກຄົນເດີ ຊິລອງໃຊ້ເບິ່ງກ່ອນວ່າຄຸນນະພາບມັນໂອເຄບໍ່ເນາະ ລະຊິເອົາມາແບ່ງປັນໃຫ້ FC ທຸກຄົນ. ໂອເຄ ຖືວ່າສັກເຂົ້າຮຽບຮ້ອຍເນາະ ກຽມໄວ້ຊິມາແບ່ງໃຫ້ຖືກໆເລີຍ. ສະບາຍດີເນາະ ສະບາຍດີໝູ່ເພື່ອນທຸກຄົນ ສະບາຍດີ. ຄລິບນີ້ຈະມາຣີວິວເປັນເຄື່ອງອັນນ່າມືສອງເນາະ. ອັນນີ້ແມ່ນອັນນ່າກ້ອງ Insta 360 ເດີ Insta 360 X4 ເນາະ X4 ເນາະ ເວີຊັນ 4. ຖືວ່າຂ້າພະເຈົ້າສັ່ງແຕ່ມື້ວັນທີ 27 ເນາະ ດຽວຊິໃຫ້ເບິ່ງ ນີ້ ນີ້ Insta 360 X4 ເນາະ ເຫັນບໍ່? ນີ້ ລາຄາຢູ່ທີ່ 239 ຢູໂຣເນາະ ເຊິ່ງມັນຖືກເປັນເງິນກີບເຮົານີ້ກໍປະມານ 5 ລ້ານປາຍ ຫາ 6 ລ້ານເນາະ. ກ້ອງມືສອງ ຖືວ່າສັ່ງມາແຕ່ໂປຣຕຸເກດເນາະທຸກຄົນເນາະ ໂປຣຕຸເກດເນາະ ສັ່ງແຕ່ມື້ວັນທີ 27 ລະເຄື່ອງຫາກໍມາຮອດອັນນ່າມື້ນີ້ ວັນທີ 18 ເນາະ ວັນທີ 18. ຄັ້ງແລກໃນຊີວິດຄືກັນ ທີ່ຈະໄດ້ໃຊ້ກ້ອງອັນນ່າ Insta 360 ເນາະທຸກຄົນເນາະ. ມາເບິ່ງວ່າມັນຄຸ້ມບໍ່ເນາະ ມັນຄຸ້ມບໍ່. ທີ່ຈິງຫັ້ນຢາກໄດ້ເປັນເວີຊັນ 5 ເນາະ ເປັນ X5 ຫັ້ນ ແລ້ວກະເນື່ອງຈາກວ່າຂ້າພະເຈົ້າກໍເປັນມືໃໝ່ແດ່ເນາະ ຫາກໍເລີ່ມຖ່າຍເນາະ ຜ່ານມາກໍໃຊ້ແຕ່ມືຖື. ຕົວນີ້ຖືວ່າຢາກລອງໃຊ້ເນາະ ຖ້າໃຊ້ດີໃຊ້ຄັກເນາະ ລະຊິມາແບ່ງໃຫ້ FC ທຸກທ່ານເນາະ ຊິມາແບ່ງໃຫ້ FC ທຸກຄົນເດີ. ລະກຽມໄວ້ຊິມາແບ່ງໃຫ້ຖືກໆເລີຍ ເພາະວ່າສ່ວນຕົວກໍຢາກໄດ້ເປັນເວີຊັນ 5 ຢູ່ແລ້ວເນາະ. ກໍລອງມາເບິ່ງວ່າມັນຄຸ້ມບໍ່. ດຽວຊິເອົາມາສົ່ງມື້ເຊົ້ານີ້ ລອງແກະເບິ່ງ ໃຫ້ເພື່ອນໆນັ້ນເບິ່ງນຳກັນເນາະ. ເຮົາເອງກໍຄັ້ງແລກບໍ່ເຄີຍໃຊ້ຄືກັນກ້ອງ. ຕົວນີ້ຈະມີແຕ່ຕົວເຄື່ອງກັບອັນນ່າແບັດເຕີຣີສອງກ້ອນເນາະ ລາຄານີ້. ຄ່ອຍໆແກະເນາະ ເພາະວ່າອັນນັ້ນນະ ມັນເປັນເລນກ້ອງ ແລ້ວມັນ ຄັນວ່າມັນບາດ ແລ້ວມັນເສຍຄຸນນະພາບນະທຸກຄົນ. ມັນບໍ່ແມ່ນກ້ອງທຳມະດາ ມັນເປັນກ້ອງງູນີ້. ອັນນີ້ນະ ໜ້າຈະແມ່ນຕົວເຄື່ອງມັນນີ້ເນາະ ຈະເປັນສົບມັນນີ້ ກັບມັນນີ້. ເອົາລອງເບິ່ງ ມັນຈະມີສາຍອັນນ່າໂຫຼດ ສາຍສາກບໍ ຫຼືວ່າສາຍໂຫຼດ ເບິ່ງກ່ອນເດີ. ແຕ່ມັນມີອັນນ່າໜາໜ້ອຍໜຶ່ງ ມັນບໍ່ຮູ້ວ່າມັນບາດຫຼືວ່າອັນນ່າ ແຕ່ວ່າທີ່ຈິງກໍຮູ້ແລ້ວເນາະ ເພາະວ່າເຈົ້າຂອງເພິ່ນເອງຫັ້ນບອກວ່າມັນຈະມີອັນຮອຍໜ້ອຍໜຶ່ງຢູ່ນີ້ ແຕ່ວ່າມາເບິ່ງ ຊິເທສເບິ່ງຕົວຈິງວ່າມັນຊິຄຸ້ມບໍ່ເນາະ ຕົວນີ້. ມັນມີເຄສໃຫ້ພ້ອມ. ແບັດເຕີຣີໜ້າຈະກ້ອນໜຶ່ງເນາະທຸກຄົນເນາະ ເບິ່ງກ່ອນເດີ ບໍ່ແນ່ໃຈເວີຍ. ສອງກ້ອນ ສອງກ້ອນນີ້ ສອງກ້ອນເນາະທຸກຄົນເນາະ ສອງກ້ອນ. ຂໍໂທດຫຼາຍໆເດີ ເພາະວ່າອັນບໍ່ເຄີຍໃຊ້ ຫາກໍຄັ້ງແລກຄືກັນ. ນີ້ ອັນນີ້ແບັດເຕີຣີ ຄັນບໍ່ຕົງປົກນີ້ແມ່ນຈະສົ່ງຄືນເນາະ ຈະສົ່ງຄືນ ເພາະວ່າຍັງອີກ 2 ວັນເນາະ ຖ້າວ່າເຮົາພໍໃຈແລ້ວກໍຈຶ່ງເອົາໃສ່ເລີຍ. ແຕ່ຄິດວ່າລາຄານີ້ກໍໜ້າຈະໂອເຄ ເພາະວ່າມື້ໜຶ່ງນີ້ ຕົວນີ້ນະ ຢູ່ນີ້ນີ້ ຢູ່ ຕອນນີ້ເຮົາຢູ່ເບວຢ້ຽມນະທຸກຄົນເນາະ ລາຄາຢູ່ທີ່ 400 ປາຍເນາະ 400 ປາຍຢູໂຣເດີ ຢູ່ເບວຢ້ຽມມື້ໜຶ່ງ X4 ແລ້ວສ່ວນອັນ X5 ນີ້ 500 ປາຍ ປະມານນີ້ 500 ປາຍ. ເປີດເຄື່ອງໄດ້ປົກກະຕິເນາະ. ອັນນ່າ ກ້ອງເບື້ອງໜຶ່ງນີ້ ມັນເປັນອັນນັ້ນນະ ນີ້ບໍ່ຮູ້ວ່າເພື່ອນໆເຫັນຢູ່ ມັນຈະເປັນຂາວໆນະ ມັນຈະມີຂີດໜ້ອຍໜຶ່ງເນາະ ອັນນັ້ນນະ ກ້ອງເບື້ອງໜຶ່ງ. ແຕ່ວ່າເບື້ອງໜຶ່ງນີ້ໂອເຄ ບໍ່ມີບັນຫາໃນເບື້ອງນີ້ນີ້ ບໍ່ມີບັນຫາເລີຍ ປົກກະຕິເລີຍເບື້ອງນີ້ນະເນາະ. ລາຄາ239 ຢູໂຣ. ຊິລອງໃຊ້ເບິ່ງກ່ອນເດີທຸກຄົນເດີ ຊິລອງໃຊ້ເບິ່ງກ່ອນວ່າຄຸນນະພາບມັນໂອເຄບໍ່ເນາະ ກ່ອນຊິສົ່ງເຂົາເຈົ້າ. ແຕ່ທີ່ຈິງຫັ້ນບໍ່ຢາກຈະສົ່ງດອກ ເພາະວ່າເຮົາໄດ້ຊື້ໄປແລ້ວເນາະ. ມີແຕ່ຖ້າມັນໃຊ້ດີແນວໃດ ເຮົາຊິໃຊ້ໄລຍະໜຶ່ງເດີທຸກຄົນເດີ ລະຊິເອົາມາແບ່ງປັນໃຫ້ສະມາຊິກເດີ ໃຫ້ FC ທຸກຄົນ. ຖ້າຜູ້ໃດຢາກໄດ້ ດຽວຊິມາໂພສອີກບາດໜຶ່ງເນາະ ວ່າໃຊ້ແລ້ວມັນເປັນແນວໃດ ລະມັນຄຸ້ມບໍ່ ຂ້ອຍຊິໃຫ້ອັນ FC ໄດ້ໃຊ້ເນາະ. ໂອເຄ ຈະມີປະມານນີ້ທຸກຄົນເນາະ. ຍັງບໍ່ທັນໄດ້ລອງສາກເນາະ ວ່າມັນສາກເຂົ້າຫຼືບໍ່. ໂອເຄ ຊິລອງສາກມັນກ່ອນເນາະ ວ່າມັນຈະເຂົ້າຫຼືບໍ່. ຖ້າສາກບໍ່ເຂົ້ານີ້ແມ່ນຈະໄດ້ສົ່ງຄືນໃຫ້ເຂົາເຈົ້າເນາະທຸກຄົນເນາະ. ໂອເຄ ຖືວ່າສາກເຂົ້າລຽບຮ້ອຍເນາະ. ສະຫຼຸບແລ້ວເຄື່ອງນີ້ແມ່ນປົກກະຕິເນາະ ສາກເຂົ້າ ແລ້ວກະຄ່ອນຂ້າງຊິຕົງປົກເນາະທຸກຄົນເນາະ. ແຕ່ວ່າລາຄາ239 ຢູໂຣ ລະມາແລກກັບເລນກ້ອງມັນວາຍໜ້ອຍໜຶ່ງເນາະ ວາຍໜຶ່ງ. ແຕ່ວ່າທາງໜ້າ ທາງຫຼັງນີ້ແມ່ນປົກກະຕິເດີ ທາງຫຼັງນີ້ແມ່ນບໍ່ໄດ້ວາຍ ປົກກະຕິເລີຍທາງຫຼັງນີ້ເນາະ ເລນໃສໆດີ. ໂອເຄ ທີ່ເຫຼືອນີ້ແມ່ນຈະໄປເທສເບິ່ງວິດີໂອ ຊິລອງເບິ່ງວ່າທັງໝົດທັງມວນ ບໍ່ວ່າຈະເປັນວິດີໂອ ແລະ ແບັດເຕີຣີເນາະ ສອງກ້ອນນີ້ມັນຈະກຸ້ມໄດ້ຈັກຊົ່ວໂມງ ກ່ອນຈະພິຈາລະນາທີ່ວ່າຈະສົ່ງຄືນໃຫ້ເຂົາເຈົ້າບໍ່ ຫຼືວ່າຈະເກັບມາໃຊ້ເອງເນາະ. ແຕ່ທີ່ຈິງແລ້ວກະຕັ້ງໃຈໄວ້ແລ້ວເນາະ ເພາະວ່າໄດ້ຊື້ມາກະຢາກມາແບ່ງປັນໃຫ້ FC ຊະເນາະ ຢາກອັນນັ້ນແບ່ງຖືກໆເລີຍເນາະ ພາຍຫຼັງທີ່ວ່າເຮົາເອງໄດ້ເທສກ່ອນເນາະ ເປັນແນວໃດ ຊິມາແຊໃຫ້ຕື່ມເນາະ ວ່າມັນວິດີໂອໂອເຄບໍ່ ສຽງໂອເຄບໍ່ ຄົມຊັດບໍ່ ແຈ້ງບໍ່ ຈັ່ງຊີ້ນະເນາະ. ເພາະວ່າສ່ວນຕົວກະຢາກໄດ້ເວີຊັນ 5 ເນາະ ອັນນີ້ຊື້ມາລອງຊື່ໆ ຊື້ມາລອງໃຊ້ເບິ່ງເນາະ. ເພາະວ່າຄືໄດ້ບອກແລ້ວວ່າ ອັນນີ້ແມ່ນຄັ້ງແລກ ຄັ້ງແລກຂອງຂ້າພະເຈົ້າເລີຍ. ໂອເຄ ລະຊິອັບເດດຕື່ມເນາະ ນຳຫຼັງທຸກຄົນເນາະ ເປັນແນວໃດຊິມາແຊໃຫ້ທຸກຄົນຕື່ມເນາະ. ໂອເຄ ໄປ ບາຍບາຍ.